ມີພີ່ຄົນໄທຄອມເມັນມາວ່າ ຖ້າເກີດວ່າຢູ່ໃນຊ່ວງແບບວ່າໄວທຳງານ ກະຢ່າແບບລີບ ຫຼືວ່າຢ່າພ້າວກັບເມືອໃຊ້ຊີວິດຢູ່ບ້ານແບບຊີ້ນະ ໂດຍສະເພາະຄົນລາວເຮົາພີ່ນ້ອງເນາະ. ເປັນຄອມເມັນທີ່ແບບວ່າມີປະໂຫຍດເນາະ ເພາະວ່າເຮົາເອງເຮົາກໍຊິອ່ານທຸກຄອມເມັນເນາະ ເວລາແບບວ່າມີພີ່ໆຄົນໄທແບບຊີ້ນະ ຄອມເມັນເຂົ້າມາແບບຊີ້ພີ່ນ້ອງ ອັນໃດທີ່ມັນມີປະໂຫຍດ ອັນໃດທີ່ມັນແບບວ່າເຮົາສາມາດແບບປັບໃຊ້ໄດ້ ເຮົາກະເອົາມາໃຊ້ແບບຊີ້ນະພີ່ນ້ອງ. ກະມີພີ່ນ້ອງຄົນໄທເຂົ້າມາໃຫ້ກຳລັງໃຈຄ່ອນຂ້າງທີ່ຈະຫຼາຍພີ່ນ້ອງ ແນະນຳການໃຊ້ຊີວິດ ຫຼືວ່າແນະນຳການແບບວ່າຈະຢູ່ຈັ່ງໃດໃຫ້ມັນລອດໃນຍຸກສະໄໝນີ້ນະ ໂດຍສະເພາະຄົນລາວເຮົາພີ່ນ້ອງ ເພາະວ່າຕອນນີ້ກະຫຼັ່ງໄຫຼເຂົ້າມາຫາວຽກເຮັດງານທຳຢູ່ທີ່ປະເທດໄທຄ່ອນຂ້າງທີ່ຈະຫຼາຍພີ່ນ້ອງ. ໜີຄວາມຍາກຈົນ ໜີຄວາມແບບວ່າລຳບາກເນາະ ໜີຄ່າຄອງຊີບພີ່ນ້ອງ. ຢູ່ບ້ານເຮົາກະຫາເງິນຄ່ອນຂ້າງທີ່ຈະຍາກເນາະ ແບບວ່າການທີ່ເຮົາຢູ່ແບບໄກແຫຼ່ງທີ່ແບບວ່າຕົວເມືອງບໍ ໄກແບບແຫຼ່ງທ່ອງທ່ຽວວ່າຊີ້ ມັນຫາເງິນຄ່ອນຂ້າງທີ່ຈະຍາກພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກະມາພໍ້ກັນກັບບັນຍາກາດໃນຄອງຄືເກົ່າພີ່ນ້ອງ. ຕອນນີ້ກະກຳລັງຊິເດີນທາງໄປທຳງານເນາະ ກໍເລີຍແບບວ່າອ່ານເຫັນຄອມເມັນໜຶ່ງພີ່ນ້ອງ ທີ່ມີພີ່ຄົນໄທຄອມເມັນນີ້ແຫຼະເນາະວ່າ ຢູ່ໃນຊ່ວງແບບໄວທຳງານນີ້ກະແນະນຳໃຫ້ຄົນລາວ ຫຼືວ່າແບບວ່າຄົນທີ່ແບບວ່າຢູ່ໃນຊ່ວງແບບວ່າກຳລັງສ້າງເນື້ອສ້າງຕົວ ແບບແນະນຳວ່າຢ່າລີບ ຢ່າພ້າວກັບເມືອໃຊ້ຊີວິດຢູ່ບ້ານວ່າຊີ້ນະ. ເພາະມີຫຼາຍໆຄົນມາທຳງານຢູ່ທີ່ປະເທດໄທແບບມາຫຼາຍປີແລ້ວ ບາງຄົນອາດຈະມີຄວາມຄິດວ່າເມື່ອຍ ຢາກກັບເມືອໃຊ້ຊີວິດຢູ່ບ້ານແບບຊີ້ນະ. ກະເຮົາບອກໄດ້ເລີຍວ່າ ການທີ່ເຮົາຈະກັບເມືອໃຊ້ຊີວິດຢູ່ບ້ານນະພີ່ນ້ອງ ເຮົາຕ້ອງແບບວ່າຄິດໃຫ້ຫຼາຍເນາະ ແລ້ວກໍຕ້ອງມີເງິນເກັບອະເນາະ. ເພາະບາງຄົນນະເຄີຍມາຢູ່ໄທແລ້ວແບບບໍ່ເຄີຍທີ່ຈະເມືອໃຊ້ຊີວິດຢູ່ບ້ານຈິງໆແບບຊີ້ນະ ເມືອແຕ່ແບບວ່າອາທິດໜຶ່ງສອງອາທິດແລ້ວມາແບບຊີ້ນະ. ການທີ່ເມືອໃຊ້ຊີວິດຢູ່ບ້ານຈິງໆອະ ມັນບໍ່ໄດ້ເປັນຄືຢ່າງທີ່ເຮົາຄິດພີ່ນ້ອງ. ເຮົາກໍຄົນໜຶ່ງ ເຮົາເຄີຍເມືອໃຊ້ຊີວິດຢູ່ບ້ານແລ້ວປະມານປີກວ່າໆເນາະ. ຄືຍຸກສະໄໝມັນປ່ຽນ ເຮົາກໍຕ້ອງຍອມຮັບວ່າຍຸກສະໄໝມັນປ່ຽນໄປຫຼາຍພີ່ນ້ອງ. ຍຸກນີ້ຄືຍຸກເງິນເນາະ ຄືເຮົາເວົ້າຫຼາຍຄລິບທີ່ຜ່ານມາວ່າ ຍຸກນີ້ມັນເປັນຍຸກເງິນພີ່ນ້ອງ ເງິນຄືທຸກຢ່າງເນາະ ເງິນກໍຄືແຂ້ງຄືຂາ ບໍ່ມີເງິນກໍຄືຢ່າງເຂົາເວົ້າ ບໍ່ມີເງິນກໍຄືໝາໂຕໜຶ່ງ. ເອົາຈິງໆເນາະ ອັນນີ້ຕ້ອງຂໍອະນຸຍາດນຳ ບໍ່ມີເງິນກໍຄືໝາໂຕໜຶ່ງພີ່ນ້ອງ ອັນນີ້ຄືຄວາມຈິງເນາະ. ເຮົາບໍ່ມີເງິນນີ້ເຮັດຫຍັງກໍບໍ່ໄດ້ພີ່ນ້ອງ ໝູ່ຄູ່ກໍບໍ່ຢາກຄົບ ເຮັດຫຍັງກໍແລ້ວແຕ່ເນາະ. ຟັງແລ້ວມັນອາດຈະດູແບບໂຫດຮ້າຍ ແຕ່ຄວາມເປັນຈິງແລ້ວມັນແມ່ນພີ່ນ້ອງເນາະ. ໃນຍຸກສະໄໝນີ້ນະ ມັນໃຊ້ໄດ້ໃນຍຸກສະໄໝນີ້ວ່າບໍ່ມີເງິນກໍຄືໝາໂຕໜຶ່ງ. ເອົາຈິງໆເນາະ ເຮັດຫຍັງກໍລຳບາກໄປເບິດພີ່ນ້ອງ ໂດຍສະເພາະຄົນຕາມບ້ານນອກເຮົາແບບຊີ້ນະ ມັນຄ່ອນຂ້າງທີ່ຈະຫາເງິນຍາກເນາະ. ແລະພີ່ຄົນໄທຄອມເມັນມາກໍຖືວ່າເປັນຄອມເມັນທີ່ແບບວ່າໄດ້ຂໍ້ຄິດພີ່ນ້ອງ ແບບວ່າໄດ້ແບບວ່າໃຫ້ເຮົາຮູ້ວ່າ ເອີ ແມ່ນເນາະ ໃນແບບວ່າເຮົາຢູ່ໃນຊ່ວງທີ່ແບບວ່າກຳລັງແບບໄວທຳງານຊີ້ ເຮົາກະຢ່າລີບ ແບບຢ່າພ້າວກັບມາໃຊ້ຊີວິດຢູ່ບ້ານເຮົາແບບຊີ້ນະ. ບ້ານເຮົາມັນກະຢູ່ບ້ານເຮົາແຫຼະພີ່ນ້ອງ ວັນໜຶ່ງເຮົາກໍຕ້ອງກັບເມືອຢູ່ແລ້ວຊີ້ເນາະ. ກະເພິ່ນກະແນະນຳແບບວ່າໃຫ້ຫາເງິນຫາທອງໄປກ່ອນເນາະ ແບບຢູ່ໄທໄປກ່ອນແບບຊີ້ນະພີ່ນ້ອງ ເພາະວ່າຢູ່ໄທມີງານເຮັດ ມີງານກໍຕ້ອງມີເງິນພີ່ນ້ອງເນາະ. ເພາະວ່າປັດຈຸບັນນີ້ຢູ່ບ້ານນອກເຮົາຕາມຊົນນະບົດ ສປປ ລາວ ນີ້ ມັນຫາເງິນຄ່ອນຂ້າງທີ່ຈະຍາກພີ່ນ້ອງ ເພາະວ່າບາງພື້ນທີ່ມັນກະໄກຈາກຕົວເມືອງເນາະ ບາງພື້ນທີ່ມັນອາດຈະແບບບໍ່ໄດ້ໃກ້ແບບແຫຼ່ງທ່ອງທ່ຽວທີ່ພໍຈະຫາເງິນໄດ້ແບບຊີ້ນະ. ບາງພື້ນທີ່ມັນກະແບບ ໂອ້ ຢູ່ໄກແບບຍາມແລ້ງກະແລ້ງ ແລ້ງແຫ້ງແລ້ງພີ່ນ້ອງແບບຊີ້ນະ. ແລ້ວກະຫາຢູ່ຫາກິນກະພໍແຕ່ໄດ້ຢູ່ໄດ້ກິນຫັ້ນແຫຼະ ມັນກະບໍ່ມີເງິນເກັບແບບຊີ້. ເວລາເຮົາແບບວ່າຢາກໄດ້ສິ່ງຂອງໃຫຍ່ໆ ຫຼືວ່າແບບເວລາເຈັບເປັນອຸ່ນໆມາ ປ່ວຍບໍ່ສະບາຍມາແບບຊີ້ ມັນກະຄ່ອນຂ້າງທີ່ຈະຍາກພີ່ນ້ອງ. ລາຍຈ່າຍມັນກະ ລາຍຈ່າຍກັບລາຍຮັບມັນບໍ່ແບບ ມັນບໍ່ສ່ຳກັນຫັ້ນນະ ລາຍຈ່າຍມັນອາດຈະຫຼາຍກວ່າລາຍຮັບ ລາຍຮັບແບບນານໆອາດຈະມີທີເນາະ. ບາງຄົນແບບວ່າ ໂອ້ ກວ່າຊິແບບວ່າມີລາຍໄດ້ເຂົ້າມາແບບຊີ້ ມັນກໍບໍ່ໄດ້ງ່າຍ ລາຍຈ່າຍແບບມີແທບທຸກມື້ ທຸກມື້ນີ້ ເພາະວ່າທຸກສິ່ງທຸກຢ່າງມັນໃຊ້ເງິນນະເນາະ. ອັນນີ້ເຮົາກໍຕ້ອງຍອມຮັບວ່າທຸກສິ່ງທຸກຢ່າງມັນແບບໃຊ້ເງິນໄປເບິດພີ່ນ້ອງ ລາຍຈ່າຍເຮົາກໍເລີຍມັນຫຼາຍກວ່າລາຍຮັບ ລາຍຮັບມັນກໍບໍ່ຄ່ອຍມີຕາມບ້ານນອກເນາະ. ພໍແຕ່ຫາກະພໍແຕ່ໄດ້ຢູ່ໄດ້ກິນ ມັນບໍ່ຄ່ອຍແບບຫາເງິນໄດ້ເປັນກ້ອນເປັນຫຍັງດອກພີ່ນ້ອງ. ສ່ວນຫຼາຍກໍຊິແບບເຂົ້າມາຫາເງິນຢູ່ໄທເນາະ ແລ້ວກະມີພີ່ນ້ອງຄົນໄທກໍສົງໄສວ່າເປັນຫຍັງຄືເຂົ້າມາຫາເງິນຢູ່ໄທຫຼາຍເນາະ ເປັນຫຍັງແບບຄືບໍ່ຢູ່ແບບເພິ່ງພາເຈົ້າຂອງແບບຢູ່ບ້ານຊີ້ນະ. ຄືເຮົາຊິອະທິບາຍຈັ່ງໃດພີ່ນ້ອງ ຄືຢູ່ບ້ານນອກເຮົາອະເນາະ ໜຶ່ງມາແນ່ນອນແຫຼະ ໜຶ່ງມາຄືແບບວ່າມັນຫາເງິນຍາກ ສອງມາຄືບໍ່ມີຕົ້ນທຶນເນາະ ການທີ່ເຮົາຈະເພິ່ງພາໂຕເອງຢູ່ໃນບ້ານນອກເຮົາແບບຊີ້ ເຮົາຕ້ອງມີທຶນ ແລ້ວກະແນະນຳສຳລັບຄົນທີ່ມີເງິນເກັບຫຼາຍ ຄົນລາວທີ່ມາຫາເງິນຢູ່ໄທ ແລະມີເງິນເກັບຫຼາຍແຫຼະ ພະຍາຍາມແບບວ່າມອງຫາສິ່ງໃໝ່ໆ ພີ່ນ້ອງ ເພາະວ່າຍຸກສະໄໝໃໝ່ ຍຸກສະໄໝນີ້ມັນປ່ຽນໄປຫຼາຍເນາະ. ເຮົາກໍມອງຫາສິ່ງໃໝ່ໆ ມອງຫາສິ່ງແບບ ອັນໃດທີ່ເຮັດໃຫ້ເຮົາຈະຢູ່ລອດ ເພາະວ່າຍັງມີຫຼາຍຄົນທີ່ແບບວ່າຢາກກັບເມືອໃຊ້ຊີວິດຢູ່ບ້ານ ແຕ່ກະຍັງແບບວ່າຢ້ານບໍ່ມີງານເຮັດ ຢ້ານບໍ່ມີເງິນແບບຊີ້ ຢ້ານຂາດລາຍໄດ້ແບບຊີ້ນະ. ກໍຄວາມຄິດເຮົາເນາະ ເຮົາວ່າການເຮັດການກະເສດ ຫຼືວ່າທຳແບບ ກະເສດພໍພຽງແບບຊີ້ນະ. ຄົນໄທທີ່ຢູ່ຕ່າງຈັງຫວັດ ຫຼືວ່າຊົນນະບົດຊີ້ ເພິ່ນກະຢູ່ກັນແບບວ່າພໍພຽງພີ່ນ້ອງ ເສດຖະກິດພໍພຽງແບບຊີ້ນະເນາະ. ເຮົາກໍສາມາດເຂົ້າໄປສຶກສາໄດ້ພີ່ນ້ອງ ແບບວ່າຕາມແບບສື່ໂຊຊຽວ ຕາມຢູທູບອີ່ຫຍັງແບບຊີ້ເນາະ ວ່າການໃຊ້ຊີວິດພໍພຽງແບບເຮົາຊິເຮັດຈັ່ງໃດແບບຊີ້ນະ. ແຕ່ວ່າການທີ່ເຮົາຈະເມືອໃຊ້ຊີວິດພໍພຽງ ເຮົາຕ້ອງມີເງິນເກັບເດ້ພີ່ນ້ອງ. ບໍ່ແມ່ນວ່າເຮົາເມືອປຶບແຫຼະ ເຮົາຊິເມືອຢູ່ແບບບ້ານໆ ຢູ່ແບບພໍພຽງ ມັນບໍ່ໄດ້ພີ່ນ້ອງ. ເຮົາຕ້ອງມີເງິນເກັບໄວ້ໃນບ້ານເຮົາກ່ອນແບບຊີ້ເນາະ ຈັກກ້ອນໜຶ່ງ ຢ່າງໜ້ອຍກໍມີເງິນເກັບກ່ອນ ຈັ່ງເຖິງຈະເມືອໃຊ້ຊີວິດຢູ່ແບບພໍພຽງໄດ້. ເພາະວ່າຍຸກສະໄໝນີ້ມັນຍຸກເງິນນະເນາະ ບໍ່ມີເງິນມັນກະຄືຢ່າງເຮົາເວົ້າວ່າ ບໍ່ມີເງິນມັນຢູ່ບໍ່ໄດ້. ຖ້າເກີດວ່າຜູ້ໃດທີ່ຈະແບບມີຄວາມຄິດວ່າຢາກເມືອໃຊ້ຊີວິດຢູ່ບ້ານແລ້ວແບບຊີ້ນະ ກະຖ້າມີເງິນເກັບຫຼາຍກະໂອເຄພີ່ນ້ອງ ແລ້ວກະມອງຫາແບບວ່າອັນໃດທີ່ເຮົາຈະພໍທີ່ຈະລົດຄ່າໃຊ້ຈ່າຍເຮົາແບບຊີ້ນະ. ສ່ວນຕົວເຮົາ ເຮົາກໍຄິດວ່ານີ້ແຫຼະເສດຖະກິດພໍພຽງແຫຼະ ເພາະວ່າທຸກຄົນກໍມີພື້ນຖານຢູ່ແລ້ວ ພຽງແຕ່ວ່າເຮົາຍັງບໍ່ທັນຮູ້ແບບວ່າຮອບດ້ານ ຫຼືວ່າແບບບໍ່ຮູ້ແບບວ່າເຮົາແບບຄຳວ່າພໍພຽງນີ້ ເຮົາແບບຊິຢູ່ແບບໃດຫັ້ນນະ ແບບຫຼາຍຄົນກໍຍັງບໍ່ທັນເຂົ້າໃຈແບບຊີ້ນະພີ່ນ້ອງ. ການທີ່ເຮົາຢູ່ບ້ານນອກເຮົາແບບຊີ້ ແນ່ນອນແຫຼະເນາະ ມັນກະລາຍໄດ້ນີ້ມັນກະຄ່ອນຂ້າງທີ່ຈະບໍ່ມີຢູ່ແລ້ວພີ່ນ້ອງ ສ່ວນຫຼາຍກໍຊິມີແຕ່ລາຍຈ່າຍ ແລະເຮັດຈັ່ງໃດເຮົາຈັ່ງຊິແບບວ່າລົດຄ່າໃຊ້ຈ່າຍເຮົາແບບຊີ້ນະ ຫາຄິດແນວສິ່ງໃໝ່ໆ ພີ່ນ້ອງ. ເຮົາກໍຄົນໜຶ່ງວ່າເຮົາກັບບ້ານໄປແລ້ວເຮົາຢາກກັບໄປເຮັດໄອ້ກະເສດພໍພຽງແບບຊີ້ນະ ແຕ່ວ່າເຮົາຕ້ອງມີເງິນທຶນກ່ອນ. ແຕ່ກະຄວາມຄິດຄວາມຝັນໄວ້ກໍຍັງເປັນລົມເປັນແລ້ງຢູ່ພີ່ນ້ອງ ກໍບໍ່ເປັນຫຍັງເນາະ ເຮົາຄິດໄວ້ມັນກໍບໍ່ເສຍຫາຍ ຢ່າງໜ້ອຍເຮົາກໍຍັງມີເປົ້າໝາຍວ່າເຮົາຊິກັບເມືອໃຊ້ຊີວິດຈັ່ງໃດຢູ່ບ້ານເຮົາແບບຊີ້ຫັ້ນນະ. ຖ້າເກີດວ່າເຮົາບໍ່ຄິດໄວ້ເລີຍນີ້ກະມັນບໍ່ໄດ້ເດ້ພີ່ນ້ອງ ເພາະວັນໜຶ່ງເຮົາເບິດເຫື່ອເບິດແຮງ ວັນໜຶ່ງເຮົາເຖົ້າແກ່ໄປຫະ ເຮົາກໍຕ້ອງກັບເມືອຢູ່ບ້ານເຮົາຢູ່ດີ. ເຮົາກໍເລີຍມີຄວາມຄິດວ່າ ເອີຍ ເຮົາຕ້ອງຫາຫຍັງແບບສັກຢ່າງ ແບບຄິດໄວ້ແບບຊີ້ນະ ອາດຈະລ້ຽງເປັດລ້ຽງໄກ່ລ້ຽງຫຍັງແບບຊີ້ນະ ແຕ່ວ່າຕ້ອງຫາຄວາມຮູ້ພີ່ນ້ອງ. ເຮັດຫຍັງກໍແລ້ວແຕ່ເນາະ ເຮົາຕ້ອງຫາຄວາມຮູ້ ຄວາມຮູ້ເປັນສິ່ງສຳຄັນພີ່ນ້ອງ. ຖ້າເຮົາສຶກສາເບິ່ງວ່າເຮົາຄວນທີ່ຈະແບບຢູ່ຈັ່ງໃດຊີ້ ແລ້ວກະຢູ່ກັບພື້ນທີ່ເຮົາແບບຊີ້ນະ ເພາະວ່າບາງພື້ນທີ່ມັນກໍບໍ່ຄືກັນພີ່ນ້ອງ ຄືຢ່າງເຮົາເວົ້າເນາະ ບາງພື້ນທີ່ກໍແຫ້ງແລ້ງ ກໍແລ້ງໆແບບຊີ້ນະ ແບບມັນຍາກທີ່ຈະແບບວ່າປັບໂຕໄດ້ກັບຢູ່ຕາມບ້ານນອກແບບຊີ້ນະ. ເຮົາກໍພະຍາຍາມແບບສຶກສາເບິ່ງພີ່ນ້ອງ ໃນຊ່ວງທີ່ແບບເຮົາຫາເງິນຢູ່ໄທແບບຊີ້ນະ ເຮົາກໍຄົນໜຶ່ງແບບຫາສຶກສາເບິ່ງພີ່ນ້ອງຕາມໂລກອິນເຕີເນັດແບບຊີ້ວ່າ ຖ້າເກີດວ່າເຮົາເມືອໃຊ້ຊີວິດຢູ່ບ້ານເຮົາ ເຮົາຊິຢູ່ຈັ່ງໃດແບບຊີ້. ແນ່ນອນແຫຼະ ທຸກຄົນຫຼີກລ່ຽງບໍ່ໄດ້ພີ່ນ້ອງ ວັນໜຶ່ງກໍຕ້ອງກັບເມືອໃຊ້ຊີວິດຢູ່ບ້ານເຮົາແບບຊີ້ນະ ເພາະວ່າວັນໜຶ່ງເຮົາກໍເລີ່ມເບິດເຫື່ອເບິດແຮງ ວັນໜຶ່ງເຮົາກໍແບບເຖົ້າໄປ ເຮົາກໍຕ້ອງກັບຫວນກັບເມືອຢູ່ບ້ານເຮົາຢູ່ດີເນາະ. ເຮົາກໍປຽບທຽບເໝືອນກັບນົກນ້ອຍຫັ້ນແຫຼະພີ່ນ້ອງ ທີ່ອອກມາຫາກິນແບບຊີ້ເນາະ ວັນໜຶ່ງເຮົາກໍຕ້ອງກັບທີ່ພັກເຮົາ ບ້ານເຮົາແບບຊີ້ນະ. ເຮົາກໍເລີຍມີຄວາມຄິດວ່າ ເຮົາຕ້ອງຫາຫຍັງແບບວ່າຮອງຮັບເຮົາ ຫຼືວ່າແບບຫາຫຍັງທີ່ແບບວ່າພໍທີ່ຈະຢູ່ໄດ້ ພໍທີ່ຈະແບບວ່າລົດຄ່າໃຊ້ຈ່າຍເຮົາແບບຊີ້ນະ. ມັນກໍຕ້ອງຫາແນວສິ່ງໃໝ່ໆ ພີ່ນ້ອງ ຍຸກສະໄໝນີ້ມັນກໍຕ້ອງແບບຄິດໃໝ່ທຳໃໝ່ ແລ້ວກໍຕ້ອງແບບວ່າ ເວົ້າງ່າຍຄືແບບວ່າຕ້ອງແບບປັບໂຕໃຫ້ໄດ້ຢູ່ກັບຍຸກສະໄໝນີ້ເນາະ. ເພາະສະນັ້ນແຫຼະກໍຕ້ອງແບບຄິດຫຼາຍສິ່ງຫຼາຍຢ່າງພີ່ນ້ອງ. ສຳລັບຄົນທີ່ມີເງິນເກັບກໍພະຍາຍາມຊື້ທີ່ຊື້ຫຍັງໄວ້ຫຼາຍໆ ພີ່ນ້ອງ. ສຳລັບຄົນທີ່ມີເງິນເກັບເນາະ ເກັບເງິນກັບເກັບທີ່ນີ້ມັນຕ່າງກັນເດ້ພີ່ນ້ອງ. ເກັບເງິນນີ້ມັນບໍ່ຄ່ອຍແບບວ່າ ເງິນນະເນາະ ເຮົາບໍ່ຮູ້ດອກວ່າມັນຊິເປັນຈັ່ງໃດອະນາຄົດຂ້າງໜ້າເນາະ, ແຕ່ວ່າທີ່ນີ້ມັນແນ່ນອນແຫຼະ ມັນຢູ່ໂຕຢູ່ແລ້ວ ວັນຂ້າງໜ້າມັນຍິ່ງຊິເປັນມູນຄ່າສູງຂຶ້ນ ສູງຂຶ້ນພີ່ນ້ອງ ທີ່ນະ ແບບຊີ້ຫັ້ນນະ. ແຕ່ເງິນນີ້ເຮົາບໍ່ຮູ້ດອກວ່າອະນາຄົດຂ້າງໜ້າມັນຊິເປັນຈັ່ງໃດ, ມັນອາດຈະແບບເງິນເຟີ້ເງິນຫຍັງແບບຊີ້ນະ, ກະມັນກະໄປຕາມຍຸກຕາມສະໄໝພີ່ນ້ອງ. ຫາໄປເລື້ອຍໆ ເກັບໄປເລື້ອຍໆເນາະ ໃນແບບໃນຊ່ວງທີ່ເຮົາແບບວ່າມີໂອກາດຫາ ຢ່າງເຊັ່ນເຮົາມາຫາຢູ່ໄທແບບຊີ້ເນາະ ມີໂອກາດຫາກໍພະຍາຍາມເກັບ ພະຍາຍາມປະຢັດໃຊ້ຈ່າຍອີ່ຫຍັງແບບຊີ້ນະພີ່ນ້ອງ, ກໍພະຍາຍາມເກັບເອົາເນາະ. ວັນໜຶ່ງເຮົາກໍຄືຢ່າງເຮົາເວົ້າ ວັນໜຶ່ງເຮົາກໍຕ້ອງກັບເມືອໃຊ້ຊີວິດຢູ່ບ້ານເຮົາ. ຄລິບນີ້ກໍບໍ່ຫຍັງຫຼາຍເນາະ, ກໍຂອບຄຸນພີ່ນ້ອງຫຼາຍໆເນາະ ທີ່ແບບເສຍສະຫຼະເວລາເຂົ້າມາເບິ່ງມາຊົມ. ຕອນນີ້ເຮົາກໍຊິເດີນທາງໄປທຳງານແລ້ວພີ່ນ້ອງ. ຂອບຄຸນຫຼາຍໆເດີ, ຝາກພີ່ນ້ອງເຂົ້າມາໃຫ້ກຳລັງໃຈ ແລ້ວກໍກົດຕິດຕາມເຮົາເນາະ. ເອົາໄວ້ພໍ້ກັນຄລິບໜ້າ. ສະບາຍດີ ສະຫວັດດີຄັບຜົມ.